ານນຳພັກລັດແຕ່ລະຂັ້ນຈາກທຸກພາກສ່ວນ, ຮຽນຕາງໜ້າທາງກະຊວງໂຍທາທິການ ແລະ ຂົນສົ່ງ ທີ່ໄດ້ໃຫ້ກຽດເຂົ້າມາຮ່ວມພິທີໃນມື້ນີ້, ຮຽນບັນດາທ່ານ, ບັນດາສະຫາຍ, ຍາດພີ່ນ້ອງ, ເພື່ອນມິດສະຫາຍ, ຕະຫຼອດຮອດລູກຫຼານຄອບຄົວທຸກທ່ານທີ່ຮັກແພງ. ທ່ານອາຈານ ເຢທາວ ອະດີດພະນັກງານບຳນານ ກະຊວງໂຍທາທິການ ແລະ ຂົນສົ່ງ, ຜູ້ເປັນພໍ່, ເປັນຜົວ, ເປັນອ້າຍ, ເປັນນ້ອງ, ເປັນລູກ ແລະ ກໍເປັນຫຼານ, ພວກເຮົາເຊິ່ງໄດ້ເຖິງແກ່ມໍລະນະກຳໃນເວລາ 18 ໂມງ 10 ນາທີ ຂອງວັນທີ 27 ພະຈິກ 2025. ດ້ວຍເຫດຜົນດັ່ງກ່າວ, ມື້ນີ້ພວກເຮົາເຊິ່ງມາເຕົ້າຮ່ວມ ຫຼືວ່າເຕົ້າໂຮມໃນທີ່ນີ້ ແມ່ນເພື່ອເປັນການອຳລາດວງວິນຍານຂອງຜູ້ກ່ຽວເປັນຄັ້ງສຸດທ້າຍ. ໃນໂອກາດອັນໂສກເສົ້າເສຍໃຈ ອາໄລອາວອນເຖິງດວງວິນຍານຂອງຜູ້ກ່ຽວໃນຄັ້ງນີ້, ເຊິ່ງກ່ອນອື່ນພວກເຮົາກໍຈະໄດ້ຮັບຟັງການຜ່ານປະຫວັດໃນການເຄື່ອນໄຫວ ກໍຄືການດຳລົງຊີວິດຂອງຜູ້ກ່ຽວໃນອະດີດ ຊ່ວງໄລຍະທີ່ຍັງມີຊີວິດຢູ່ ໃຫ້ແກ່ທາງຄອບຄົວ, ເພື່ອນມິດສະຫາຍ, ຍາດພີ່ນ້ອງ ເພື່ອຮັບຊາບ ຮັບຮູ້ເປັນຄັ້ງສຸດທ້າຍ. ເຖິງຢ່າງໃດກໍຕາມ, ພີ່ນ້ອງ, ຄອບຄົວ, ເພື່ອນມິດສະຫາຍທຸກທ່ານ, ພວກເຮົາໄດ້ສູນເສຍບຸກຄົນທີ່ສຳຄັນຂອງຄອບຄົວເຖົ້າພວກເຮົາ, ແຕ່ກະຈະຕັ້ງເພິ່ນກໍມີຄວາມເປັນຫ່ວງເປັນໃຍ, ເຊິ່ງຍາມໃດເພິ່ນກໍໃກ້ຊິດຕິດແທດ ໃຫ້ຄວາມອົບອຸ່ນໃຫ້ແກ່ຄອບຄົວ, ບໍ່ວ່າໃນເວລາເຈັບເປັນ ກໍຄືໃນເວລາທີ່ຜູ້ກ່ຽວໄດ້ເສຍຊີວິດ ຫຼືວ່າໄດ້ລ່ວງລັບໄປໃນຄັ້ງນີ້ແລ້ວ. ແຕ່ທຸກສິ່ງທຸກຢ່າງດັ່ງກ່າວ, ທາງຄອບຄົວພວກເຮົາກໍບໍ່ລືມບຸນຄຸນ ແລະ ອີກ ສຳລັບໃນຄັ້ງນີ້, ຫຼັງຈາກຜ່ານປະຫວັດແລ້ວ, ພວກເຮົາກໍຈະໄດ້ມີການດຳເນີນຮີດຄອງປະເພນີຕາມປົກກະຕິ ຫຼືວ່າຕາມທີ່ເຄີຍມີຜ່ານມາ, ແລ້ວຫຼັງຈາກນັ້ນກໍຈະໄດ້ເຄື່ອນຍ້າຍສົບຂອງຜູ້ກ່ຽວເນາະ ໄປສູ່ປ່າຊ້າຫ້ວຍຫ້ອມ ເມືອງສີໂຄດ ນະຄອນຫຼວງວຽງຈັນເຮົາ. ສະນັ້ນທຸກທ່ານຫາກບໍ່ມີອັນໃດທີ່ຫຍຸ້ງຍາກ ກໍຂໍເຊື້ອເຊີນເນາະ ເຂົ້າຮ່ວມໃນພິທີຂອງການສົ່ງສະການດັ່ງກ່າວດ້ວຍເນາະ. ສະນັ້ນໂອກາດນີ້ ຂ້າພະເຈົ້າອີກເທື່ອໜຶ່ງ ຂໍຮຽນເຊີນຕາງໜ້າທາງກະຊວງໂຍທາທິການ ແລະ ຂົນສົ່ງ ໃນນາມການຈັດຕັ້ງຂອງຜູ້ກ່ຽວເນາະ ຂຶ້ນມີຄຳເຫັນ ແລະ ກະຜ່ານປະຫວັດຜູ້ກ່ຽວ. ຂໍຮຽນເຊີນ. ຕົບມື ບໍ່ຮູ້ ນີ້ແຫຼະ. ຮຽນການຈັດຕັ້ງພາກລັດ ແລະ ອຳນາດການປົກຄອງບ້ານ, ບັນດາທ່ານຍາດພີ່ນ້ອງ, ເພື່ອນມິດສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ. ມື້ນີ້ຂ້າພະເຈົ້າ, ພວກເຮົາ, ຂໍອະໄພ ພວກເຮົາມາເຕົ້າໂຮມກັນຢູ່ທີ່ນີ້ ເພື່ອພ້ອມກັນທຳພິທີຊາປະນະກິດສົບ ແລະ ສະແດງຄວາມໂສກເສົ້າເສຍດາຍ ອາໄລອາວອນເຖິງທ່ານ ເຢທາວ ອະດີດພະນັກງານບຳນານ ທີ່ໄດ້ເຖິງແກ່ມໍລະນະກຳຈາກພວກເຮົາໄປ ໂດຍບໍ່ມີວັນຫວນຄືນກັບມາອີກແລ້ວ. ໃນທ່າມກາງຄວາມໂສກເສົ້າເສຍດາຍ ອັນສຸດຊຶ້ງນີ້, ຂ້າພະເຈົ້າຕາງໜ້າການຈັດຕັ້ງຂອງກະຊວງໂຍທາທິການ ແລະ ຂົນສົ່ງ ກໍຄືຕາງໜ້າຄອບຄົວ ຂໍອ່ານຊີວະປະຫວັດຂອງທ່ານ ເຢທາວ ມີດັ່ງນີ້. ທ່ານ ເຢທາວ ເກີດເມື່ອວັນທີ 20 ທັນວາ ປີ 1964 ທີ່ບ້ານນ້ຳກົກ ເມືອງວັງວຽງ ແຂວງວຽງຈັນ. ເປັນຊົນເຜົ່າມົ້ງ ຖືສາສະໜາຜີ, ເປັນບຸດຂອງທ່ານ ຈືເກົ້າທາວ ແລະ ນາງມີດາ. ພວກເພິ່ນໄດ້ເສຍຊີວິດໝົດແລ້ວ. ມີອ້າຍເອື້ອຍນ້ອງຮ່ວມກັນເຈັດຄົນ, ເປັນຍິງຫົກຄົນ ແລະ ກໍໄດ້ສ້າງຄອບຄົວກັບນາງ ເບຍລີ ມີບຸດນຳກັນສີ່ຄົນ, ຍິງໜຶ່ງຄົນ. ທ່ານ ເຢທາວ ກຳເນີດໃນຊົນຊັ້ນກຳມະກອນ. ນັບແຕ່ເຍົາໄວມາ ກໍໄດ້ຮັບການອົບຮົມບົ່ມສອນ ລ້ຽງດູຈາກພໍ່ແມ່ເປັນຢ່າງດີ. ໄດ້ຮັບການສຶກສານັບແຕ່ຊັ້ນປະຖົມ ຈົນໄດ້ຮຽນຈົບວິຊາສະເພາະຊັ້ນປະລິນຍາໂທ ດ້ານສະຖາປັດຍະກຳຜັງເມືອງ. ໄດ້ເຂົ້າເຮັດການປະຕິວັດແຕ່ປີ 1988 ເປັນຕົ້ນມາ ແລະ ໄດ້ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວໃນວັນທີ 14 ກຸມພາ 1996 ເຊິ່ງການເຄື່ອນໄຫວ ແລະ ໜ້າທີ່ຮັບຜິດຊອບທີ່ສຳຄັນຂອງທ່ານໃນແຕ່ລະໄລຍະມີດັ່ງນີ້: ປີ 1971 ຫາ 1983 ໄດ້ເຂົ້າໂຮງຮຽນປະຖົມ, ມັດທະຍົມ ແລະ ອຸດົມຢູ່ລອງຊານ. ປີ 1983 ຫາ 1988 ເປັນນັກສຶກສາຢູ່ໂຮງຮຽນກໍ່ສ້າງເຄຫະສະຖານ ນະຄອນຫຼວງວຽງຈັນ. ປີ 1988 ຫາ 1999 ໄດ້ເຂົ້າເປັນພະນັກງານຢູ່ກະຊວງໂຍທາທິການ ແລະ ຂົນສົ່ງ. ປີ 1999 ຫາປີ 2000 ໄດ້ສຶກສາຕໍ່ ແລ້ວກໍຈົບອະນຸປະລິນຍາໂທ ຢູ່ສະຖາບັນເຕັກໂນໂລຢີແຫ່ງອາຊຽນ ທີ່ນະຄອນຫຼວງວຽງຈັນ. ປີ 2008 ຫາ 2010 ກໍໄດ້ສຶກສາຕໍ່ ຈົບປະລິນຍາໂທ ຄະນະສະຖາປັດ ທີ່ນະຄອນຫຼວງວຽງຈັນ. ປີ 2010 ຫາ 2022 ເປັນພະນັກງານວິຊາການ ຂັ້ນຮອງພະແນກ ແລະ ຫົວໜ້າພະແນກ ຢູ່ສະຖາບັນໂຍທາທິການ ແລະ ຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ. ປີ 2023 ຫາ 2025 ເປັນທີ່ປຶກສາຫົວໜ້າສະຖາບັນໂຍທາທິການ ແລະ ຂົນສົ່ງ. ມາຮອດວັນທີ 1 ມັງກອນ ປີ 2025 ເປັນຕົ້ນມາ ຈຶ່ງໄດ້ພັກການຮັບອຸດໜູນບຳນານຢູ່ທີ່ກະຊວງໂຍທາທິການ ແລະ ຂົນສົ່ງ. ຕະຫຼອດໄລຍະການເຄື່ອນໄຫວວຽກງານຂອງເພິ່ນ, ບໍ່ວ່າໃນໜ້າທີ່ຕຳແໜ່ງໃດ, ການຈັດຕັ້ງມອບໝາຍໃຫ້ທ່ານ ເຢທາວ ໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາຂອງຕົນປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເປັນພະນັກງານວິສະວະກອນທີ່ດີເດັ່ນ, ມີຄວາມບໍລິສຸດຊື່ສັດ, ເປັນຜູ້ໜຶ່ງທີ່ມີຄວາມມີແບບແຜນ, ດຳລົງຊີວິດແບບລຽບງ່າຍ, ມີຄວາມສາມັກຄີ, ສະໜິດສະໜົມຮັກແພງເພື່ອນສະຫາຍອ້າຍນ້ອງ, ເພື່ອນຮ່ວມງານການຈັດຕັ້ງທັງພາຍໃນ ແລະ ພາຍນອກ. ໄດ້ຕັ້ງໜ້າເຮັດສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້. ມີຄວາມບຸກບືນສູ້ຊົນຜ່ານຜ່າຄວາມຫຍຸ້ງຍາກ, ມີຄວາມດຸໝັ່ນພາກພຽນ, ປະຢັດ, ຊື່ສັດ, ມີລະບຽບວິໄນ ແລະ ເຄົາລົບລະບຽບ. ກົດໝາຍ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານທີ່ມອບໝາຍ, ເປັນແບບຢ່າງທີ່ດີໃຫ້ແກ່ໝູ່ເພື່ອນສະຫາຍພະນັກງານ, ເປັນພໍ່ທີ່ດີຂອງລູກຫຼານ, ແລະ ເປັນຜູ້ເຊື່ອໝັ້ນໄວ້ວາງໃຈ ແລະ ເຄົາລົບນັບຖືຂອງຍາດຕິພີ່ນ້ອງ ຈາກຜົນງານ ແລະ ຄຸນງາມຄວາມດີດັ່ງກ່າວນັ້ນ, ພັກ ແລະ ລັດຖະບານ, ການຈັດຕັ້ງ ຈຶ່ງໄດ້ຍ້ອງຍໍຊົມເຊີຍທ່ານເດທາວ ມີດັ່ງນີ້: ໜຶ່ງ, ໄດ້ຮັບຫຼຽນໄຊແຮງງານຊັ້ນສາມ ຈຳນວນໜຶ່ງຫຼຽນ. ສອງ, ຫຼຽນກາແຮງງານ ຈຳນວນໜຶ່ງຫຼຽນ. ສາມ, ຫຼຽນການລະນຶກ 50 ປີຂອງ ປກສ ຈຳນວນໜຶ່ງຫຼຽນ. ສີ່, ມີໃບຍ້ອງຍໍຂັ້ນອົງການຈັດຕັ້ງຕ່າງໆ ແລະກະຂັ້ນເມືອງ, ຂັ້ນກະຊວງ ອີກຈຳນວນໜຶ່ງ. ບັນດາທ່ານ, ບັນດາສະຫາຍ, ຍາດພີ່ນ້ອງ ແລະ ເພື່ອນມິດທີ່ຮັກແພງ, ຕະຫຼອດໄລຍະທີ່ທ່ານເດທາວເຈັບປ່ວຍຢູ່ນັ້ນ, ຄອບຄົວ, ລູກຫຼານ, ຍາດພີ່ນ້ອງ, ການຈັດຕັ້ງ ຕະຫຼອດຮອດແພດໝໍ ກໍໄດ້ເອົາໃຈໃສ່ເບິ່ງແຍງດູແລ ແລະ ປິ່ນປົວຈົນສຸດຄວາມສາມາດແລ້ວ, ແຕ່ກໍບໍ່ສາມາດກອບກູ້ເອົາຊີວິດຂອງເພິ່ນໄວ້ໄດ້. ຈົນມາເຖິງວັນພຸດ ວັນທີ 27 ພະຈິກ 2025 ເວລາ 18 ໂມງ 10 ທ່ານເດທາວໄດ້ສິ້ນລົມຫາຍໃຈຢູ່ເຮືອນເພິ່ນເອງ ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ລວມອາຍຸໄດ້ 61 ປີ. ທ່ານເດທາວໄດ້ຈາກພວກເຮົາໄປໂດຍບໍ່ມີວັນກັບຄືນມາອີກແລ້ວ, ເຫຼືອໄວ້ແຕ່ຜົນງານ ແລະ ຄຸນງາມຄວາມດີ ທີ່ໄດ້ສ້າງໄວ້ໃນເວລາມີຊີວິດຢູ່. ການຈາກໄປຂອງທ່ານເດທາວ ຖືເປັນການສູນເສຍພະນັກງານບຳນານຜູ້ໜຶ່ງຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ມີຄວາມຮູ້ຄວາມສາມາດ, ມີປະສົບປະການ, ຖືເປັນການສູນເສຍບຸກຄົນທີ່ສຳຄັນໃນຄອບຄົວ. ໃນນາມການຈັດຕັ້ງ, ຄອບຄົວ, ຍາດພີ່ນ້ອງ ແລະ ເພື່ອນມິດສະຫາຍທັງຫຼາຍ ຈະຂໍຈົດຈຳຈາລຶກຄຸນງາມຄວາມດີຂອງເພິ່ນໄວ້ຕະຫຼອດໄປ. ທ່ານເດທາວເອີຍ, ພວກເຮົາຂໍໄວ້ອາໄລທ່ານເປັນຄັ້ງສຸດທ້າຍ. ຂໍໃຫ້ດວງວິນຍານຂອງທ່ານຈົ່ງໄປສູ່ສຸຄະຕິພິພົບດ້ວຍເຖີນ. ໃນເວທີອັນໂສກເສົ້າເສຍດາຍ ແລະ ອາໄລອາວອນອັນສຸດຊຶ້ງນີ້, ຂໍຮຽນເຊີນບັນດາທ່ານ ຍາດຕິພີ່ນ້ອງ ເພື່ອນມິດສະຫາຍລຸກຂຶ້ນ ກົ້ມຫົວໄວ້ອາໄລເປັນຄັ້ງສຸດທ້າຍແດ່ດວງວິນຍານຂອງທ່ານເດທາວ 3 ວິນາທີປະຕິວັດ. ເຊີນພັກ.